ບ້ານຂັ້ນເທບ. ມື້ນີ້ຂໍສະເໜີ ອານຊູ ຟາຕິ. ເຄີຍມີຄຳກ່າວຢູ່ຄຳໜຶ່ງວ່າ ຖ້າເຈົ້າເກັ່ງພໍ ເຈົ້າກໍແກ່ພໍ. ໝາຍຄວາມວ່າ ຫາກວ່າເຈົ້າມີຄວາມສາມາດໃນຕົວເອງຫຼາຍ ພໍທີ່ຈະເຮັດຫຍັງໃຫ້ອອກມາດີໄດ້, ອາຍຸຈະຫຼາຍຫຼືໜ້ອຍ ມັນກໍບໍ່ແມ່ນເລື່ອງສຳຄັນ. ແລະ ສຳລັບໃນວົງການບານເຕະນັ້ນ ມັນບໍ່ສຳຄັນດອກວ່າ ເຈົ້າຈະອາຍຸຫຼາຍຫຼືໜ້ອຍພຽງໃດ, ເພາະຖ້າຫາກວ່າເຈົ້າມີຄວາມສາມາດຫຼາຍພໍ, ໂອກາດກໍພ້ອມຈະເອີ້ນຫາເຈົ້າສະເໝີ. ດັ່ງເຊັ່ນເຈົ້າໜູໄວ 16 ປີຄົນນີ້, ອານຊູ ຟາຕິ. ຫາກເຈົ້າບໍ່ແມ່ນແຟນບານທີ່ຕິດຕາມຂ່າວສານຢູ່ຕະຫຼອດເວລາ, ເຈົ້າກໍຄົງຈະເກີດຄຳຖາມຂຶ້ນໃນໃຈວ່າ ມື້ນີ້ພວກເຮົາໄດ້ນຳເລື່ອງລາວຂອງໃຜມານຳສະເໜີ? ແຕ່ທ່ານເຊື່ອບໍ່ວ່າ ເດັກຈາກປະເທດທີ່ມີຊື່ບໍ່ຄຸ້ນຫູ ຢ່າງສາທາລະນະລັດກຸຍນີບິເຊົາ, ເຊິ່ງເປັນປະເທດທີ່ຂຶ້ນຊື່ເລື່ອງເໝືອງແຮ່ເໝືອງທອງ ແລະ ເປັນນັກເຕະໃນສະໂມສອນຍັກໃຫຍ່ຢ່າງບາເຊໂລນາ. ອານຊູ ຟາຕິ ກໍຄືກັບເດັກນ້ອຍທົ່ວໄປ, ກຳລັງຢູ່ໃນຊ່ວງໄວລຸ້ນ, ໄວທີ່ກຳລັງຄົ້ນຫາຕົວເອງ. ຈາກຈຸດເລີ່ມຕົ້ນທີ່ບິເຊົາ ໃນບ້ານເກີດເມືອງນອນຂອງຕົນເອງນັ້ນ, ໃນຊ່ວງເວລາດຽວກັນກັບເດັກນ້ອຍຄົນອື່ນໆ ອາດຈະກຳລັງຫຼິ້ນຂອງຫຼິ້ນ, ຫຼິ້ນຫຸ່ນຍົນ ຫຼື ຫຼິ້ນເກມ. ແຕ່ຂອງຫຼິ້ນທີ່ອານຊູ ຟາຕິ ມັກຫຼາຍທີ່ສຸດ ນັ້ນກໍຄືໝາກບານ. ແຕ່ມັນເປັນໝາກບານທີ່ແຕກຕ່າງອອກໄປ, ເພາະມັນເຮັດມາຈາກເສດຜ້າ, ເສດເປົາ ທີ່ເອົາມາມ້ວນໆເຂົ້າກັນເປັນໝາກບານ. ຈາກນັ້ນຄອບຄົວຂອງລາວກໍມີໂອກາດຍ້າຍເຂົ້າມາຢູ່ໃນສະເປນເມື່ອລາວອາຍຸໄດ້ 6 ປີ ທີ່ແຄວ້ນອັນດາລູເຊຍ. ໃນຂະນະທີ່ພໍ່ແມ່ຂອງລາວຕ້ອງເຮັດວຽກຫາເງິນເພື່ອມາລ້ຽງດູລາວ ແລະ ຄອບຄົວ, ອານຊູ ຟາຕິ ເອງກໍກຳລັງສ້າງຊື່ສຽງຂຶ້ນມາ ໂດຍທີ່ພໍ່ແມ່ຂອງລາວເອງກໍບໍ່ເຄີຍຄາດຄິດ. ມັນຄືພອນສະຫວັນທາງດ້ານບານເຕະທີ່ຖືກຜູ້ຄົນໃນແຖວບ້ານກ່າວເຖິງ. ເນື່ອງຈາກອານຊູ ຟາຕິ ມັກໃຊ້ເວລາແລ່ນເຕະບານກັບຜູ້ຄົນໃນພື້ນທີ່ນັ້ນເປັນປະຈຳ. ພໍ່ ແລະ ແມ່ຂອງອານຊູ ຟາຕິ ກ່າວວ່າ ພວກເຮົາບໍ່ຮູ້ດ້ວຍຊ້ຳວ່າລູກຂອງພວກເຮົາເຕະບານ ແລະ ບໍ່ຮູ້ວ່າລາວຫຼິ້ນໄດ້ເກັ່ງສ່ຳໃດ, ຈົນມີຄົນມາບອກພວກເຮົາຈຶ່ງໄດ້ຮູ້. ຖືວ່າລາວມີຊື່ສຽງພໍສົມຄວນຢູ່ໃນລະແວກທີ່ລາວອາໄສຢູ່. ເມື່ອເປັນເຊັ່ນນັ້ນ, ພໍ່ຂອງລາວຈຶ່ງຕັດສິນໃຈໄດ້ວ່າ ຄວນນຳລູກຊາຍໄປຢູ່ໃນສະຖານທີ່ທີ່ຈະບໍ່ເຮັດໃຫ້ພອນສະຫວັນທີ່ຕິດໂຕຂອງລູກຊາຍມາຕ້ອງເສຍໄປລ້າໆ ແລະ ນັ້ນກໍຄືສູນຝຶກເຍົາວະຊົນຂອງເອເລລາ, ເປັນທີມນ້ອຍໆທີ່ຫ່າງອອກຈາກຕົວເມືອງໄປ 120 ກິໂລແມັດ. ຈົນເມື່ອອາຍຸ 8 ປີ, ລາວຈຶ່ງໄດ້ເຂົ້າຮ່ວມທີມເຍົາວະຊົນຂອງເຊບີຍາ ເພື່ອຝຶກວິຊາບານເຕະຢ່າງຈິງຈັງ. ແລະ ທີ່ເຊບີຍາເອງ, ອານຊູ ຟາຕິ ຖືກເວົ້າເຖິງໃນແງ່ດີສະເໝີ ແລະ ມັກຈະເປັນເດັກທີ່ເຮັດໄດ້ດີທີ່ສຸດໃນລຸ້ນຂອງຕົວເອງ. ຍາມທີ່ລາວຕ້ອງລົງສະໜາມ ແລະ ເຖິງແມ້ຈະຫຼິ້ນກັບເດັກທີ່ໃຫຍ່ກວ່າ, ມັນກໍບໍ່ແມ່ນບັນຫາຫຍັງເລີຍສຳລັບລາວ. ຂ້ອຍສາບານໄດ້ເລີຍວ່າ ຕະຫຼອດຊີວິດຂອງຂ້ອຍທີ່ຢູ່ກັບບານເຕະມາ 50 ປີ, ຂ້ອຍຍັງບໍ່ເຄີຍເຫັນເດັກນ້ອຍຄົນໃດທີ່ເຮັດໄດ້ດີເທົ່າອານຊູມາກ່ອນ. ລາວມີຄວາມແຕກຕ່າງຈາກເດັກນ້ອຍຄົນອື່ນໆ. ລາວບໍ່ຢ້ານທີ່ຈະຫຼິ້ນ, ບໍ່ຢ້ານທີ່ຈະຄອງບານ. ເຈົ້າຕ້ອງໄດ້ເຫັນກັບຕາຂອງຕົວເອງ, ເຈົ້າຈຶ່ງຈະເຊື່ອວ່າທີ່ຂ້ອຍເວົ້ານັ້ນມັນບໍ່ເກີນເລີຍຄວາມຈິງ. ນັ້ນຄືຄຳກ່າວຈາກຜູ້ເປັນໂຄ້ດຄົນທຳອິດຂອງອານຊູ ຟາຕິ ທີ່ເວົ້າຍົກຍ້ອງເດັກຄົນນີ້. ໂດຍໃນປີ 2012 ໃນຂະນະທີ່ລາວອາຍຸໄດ້ 10 ປີ, ລາວກໍໄດ້ເຮັດໃຫ້ສະໂມສອນໄດ້ເຫັນ ແລະ ເຊື່ອໝັ້ນພອນສະຫວັນໃນໂຕຂອງລາວ, ເປັນເຫດໃຫ້ເຊບີຍາຕັດສິນໃຈພ້ອມຍື່ນຈຳນວນເງິນຄ່າເມື່ອຍໃຫ້ກັບລາວ, ເພາະເບິ່ງອອກວ່າຫາກວ່າຊັກຊ້າ ຄົງຕ້ອງເສຍເພັດເມັດນີ້ໄປໃຫ້ກັບທີມອື່ນແນ່ນອນ. ເຊິ່ງທ້າຍທີ່ສຸດມັນກໍເກີດຂຶ້ນ, ເພາະໃນຂະນະທີ່ເຊບີຍາກຳລັງຈັດແຈງໜັງສືສັນຍາກັບອານຊູ ຟາຕິນັ້ນ, ກໍມີອີກຫຼາຍສະໂມສອນເຊັ່ນກັນທີ່ເດີນໜ້າເຂົ້າມາທາບທາມດາວເຕະອາຍຸນ້ອຍພອນສະຫວັນ 100 ລ້ານຄົນນີ້, ບໍ່ວ່າຈະເປັນເຣຍລ ເບຕິສ, ເຣຍລ ຊາຣາໂກຊາ ແລະ ສອງຍັກໃຫຍ່ຂອງປະເທດຢ່າງເຣຍລ ມາດຣິດ ແລະ ບາເຊໂລນາ. ໂດຍເຣຍລ ມາດຣິດ ໃຊ້ວິທີເອົາເງິນກ້ອນໃຫຍ່ເຂົ້າມາເພື່ອຈູງໃຈໃຫ້ຄອບຄົວຂອງອານຊູ ຟາຕິ ພິຈາລະນາ. ແຕ່ກົງກັນຂ້າມ, ບາເຊໂລນາທີ່ຂໍໂອກາດທີ່ຈະເຂົ້າໄປເຈລະຈາກັບຄອບຄົວຂອງອານຊູ ຟາຕິ ທີ່ບ້ານຂອງລາວ ເພື່ອພິຈາລະນາໃນລາຍລະອຽດ. ສຸດທ້າຍແລ້ວ, ດ້ວຍການຂຶ້ນຊື່ລືຊາຂອງສູນຝຶກລາມາເຊຍ ທີ່ມີລະບົບພັດທະນາໃຫ້ກ້າວຂຶ້ນມາເປັນຜູ້ຫຼິ້ນແຖວໜ້າຂອງໂລກໄດ້, ເຮັດໃຫ້ບາເຊໂລນາກາຍເປັນທີມທີ່ໂຊກດີທີ່ໄດ້ໂຕອານຊູ ຟາຕິ ໄປຄອງ. ແຕ່ທຸກຢ່າງກໍບໍ່ໄດ້ງ່າຍຢ່າງທີ່ຄິດ, ເພາະເມື່ອເລື່ອງນີ້ຮູ້ໄປເຖິງສະໂມສອນເຊບີຍາ, ພວກເຂົາກໍບໍ່ພໍໃຈທີ່ຄອບຄົວຂອງຟາຕິ ແລະ ບາເຊໂລນາເຮັດແບບນີ້ລັບຫຼັງພວກເຂົາ. ນັ້ນຈຶ່ງເຮັດໃຫ້ສະໂມສອນແບນອານຊູ ຟາຕິ ອອກຈາກທີມ, ບໍ່ໃຫ້ລົງຫຼິ້ນໃນຊ່ວງເວລາທີ່ເຫຼືອ, ໂດຍບີບໃຫ້ລາວເຊັນສັນຍາກັບທີມຈຶ່ງຈະຍົກເລີກໂທດແບນໃຫ້. ຟາຕິຖືກຫ້າມລົງສະໜາມເກືອບປີ ເພາະຜູ້ບໍລິຫານເຊບີຍາບໍ່ພໍໃຈຫຼາຍທີ່ຄອບຄົວຟາຕິໄປຕົກລົງກັບບາເຊໂລນາ. ດ້ວຍເຫດທີ່ບາເຊໂລນາຍື່ນມາໃຫ້ນັ້ນ ເປັນການໄປຮ່ວມກັບທີມ 11 ປີ ຈຶ່ງເຮັດໃຫ້ຟາຕິທີ່ອາຍຸຍັງບໍ່ເຖິງ ຍັງບໍ່ສາມາດຈະຍ້າຍໄປໄດ້ໃນທັນທີ. ລາວຈຶ່ງໄດ້ກັບໄປຢູ່ກັບເອເລລາໄປກ່ອນ. ຈົນກະທັ່ງວັນທີ່ລໍຄອຍມາເຖິງ, ວັນທີ່ລາວໄດ້ເຂົ້າມາເປັນສ່ວນໜຶ່ງຂອງສະໂມສອນບາເຊໂລນາ. ນັບຕັ້ງແຕ່ເຂົ້າມາຢູ່ກັບບາເຊໂລນາ, ອັນຊູຟາຕິກໍໃຊ້ບານເປັນໃບເບີກທາງຂອງຊີວິດມາໂດຍຕະຫຼອດ. ຊື່ສຽງຂອງລາວຖືກເວົ້າເຖິງຫຼາຍໃນວົງການບານເຕະລຸ້ນນ້ອຍ. ເດັກນ້ອຍທີ່ສູງ 178 ເຊັນ, ມີຄວາມໂດດເດັ່ນໃນເລື່ອງຄວາມໄວ ແລະ ຄວາມຄ່ອງໂຕ, ທັກສະທາງບານທີ່ມີຫຼາຍກວ່ານັກເຕະໃນລຸ້ນດຽວກັນ, ບວກກັບອາວຸດເດັດຄືການລ້ຽງຫັກເຂົ້າໃນແລ້ວຊັດດ້ວຍຕີນຂວາທີ່ຖະໜັດ. ສື່ຂອງສະເປນຈຶ່ງໄດ້ຂະໜານນາມຂອງຟາຕິວ່າ ໄຂ່ມຸກດຳແຫ່ງແດນເໝືອງແຮ່. ລາວໃຊ້ເວລາຮຽນຮູ້ ແລະ ໄຕ່ເຕົ້າມາກັບທີມໃນທຸກລຸ້ນ, ຈົນກະທັ່ງເມື່ອປີທີ່ແລ້ວ, ອັນຊູຟາຕິໃນໄວ 15 ໄດ້ລະເບີດຟອມໂຫດດ້ວຍການຍິງ 15 ປະຕູ, ຫຼາຍທີ່ສຸດໃນລີກລຸ້ນອາຍຸ 19 ປີ. ແລະ ໃນລາຍການຢູຟາຢູດລີກ, ລາວກໍຍິງໄປເຖິງສີ່ປະຕູ ແລະ ຫ້າແອັດຊິດ. ແລະ ວິກຕໍ ວໍເດດ, ອະດີດຜູ້ຮັກສາປະຕູທີມບາເຊໂລນາ, ເຊິ່ງເຮັດໜ້າທີ່ເປັນຜູ້ຈັດການທີ່ປຸກປັ້ນເຍົາວະຊົນຂອງສະໂມສອນ, ໄດ້ເວົ້າເຖິງອັນຊູຟາຕິວ່າ ເດັກຄົນນີ້ແຂງແກ່ງ, ວ່ອງໄວ, ຄ່ອງແຄ້ວ ແລະ ມີຄວາມໝັ້ນໃຈໃນຕົວເອງທີ່ສູງ. ດ້ວຍຜົນງານຂອງລາວ ເຮັດໃຫ້ໃນຮອບປີມານີ້ ອັນຊູຟາຕິໄດ້ຮັບການທາບທາມຈາກຫຼາຍທີມໃນທົ່ວທະວີບຢູໂຣບ. ແຕ່ເມື່ອລາວມາຢູ່ທີ່ນີ້, ຫົວໃຈຂອງລາວກໍຝັງໄວ້ກັບບາເຊໂລນາແລ້ວ. ລາວຈຶ່ງປະຕິເສດທຸກທີມທີ່ຍື່ນຂໍ້ສະເໜີເຂົ້າມາ ເພື່ອຄວາມຕ້ອງການໃນການເຕີມເຕັມຄວາມຝັນທີ່ຈະໄດ້ຫຼິ້ນໃຫ້ກັບສະໂມສອນແຫ່ງນີ້. ເມື່ອເດືອນກໍລະກົດທີ່ຜ່ານມາ, ບາເຊໂລນາຮູ້ດີວ່ານີ້ຄືດາວຮຸ່ງອະນາຄົດໄກແນ່ນອນ. ທາງສະໂມສອນຈຶ່ງຈັດການຕໍ່ສັນຍາສະບັບໃໝ່ ພ້ອມຄ່າຈີກສັນຍາເຂົ້າໄປ ເປັນຈຳນວນເງິນເຖິງ 100 ລ້ານຢູໂຣ. ສຳລັບເດັກອາຍຸ 16 ປີ ກັບຄ່າຈີກສັນຍາມະຫາສານຂະໜາດນີ້, ທາງບາເຊໂລນາເອງຄົງຈະເຫັນຫຍັງໃນໂຕເດັກຄົນນີ້. ຈົນກະທັ່ງລາວໄດ້ຮັບໂອກາດໄດ້ຂຶ້ນມາຮ່ວມຊ້ອມກັບທີມຊຸດໃຫຍ່ເມື່ອຊ່ວງຊັມເມີປີຊີຊັນທີ່ຜ່ານມາ. ຜົນງານຂອງອັນຊູຟາຕິເປັນທີ່ຖືກໃຈເອີເນໂຕ ວາລເວີເດ ຫຼາຍ ແລະ ປະກອບກັບຊ່ວງຕົ້ນລະດູການທີ່ນັກເຕະຊຸດໃຫຍ່ມີອາການບາດເຈັບ, ຈຶ່ງເຮັດໃຫ້ອັນຊູຟາຕິມີຊື່ໃນມ້ານັ່ງສຳຮອງໃນເກມນັດທີສອງຂອງລະດູການ 2019-2020. ເຊິ່ງແນ່ນອນວ່າ ສຳລັບເດັກນ້ອຍໄວ 16 ປີ, ແຄ່ພຽງໄດ້ເລີ່ມຕົ້ນສຳຜັດກັບເກມໃນຖານະໂຕສຳຮອງກໍເປັນຫຍັງທີ່ສຸດຍອດແລ້ວ ແລະ ເອີເນໂຕ ວາລເວີເດ ໄດ້ສ້າງເຊີໄພດ້ວຍການສົ່ງອັນຊູຟາຕິລົງສະໜາມໃນນາທີທີ 78 ໃຫ້ໄດ້ລົງສະໜາມໄປສຳຜັດກັບພື້ນຫຍ້າຂອງແຄມນູ. ລາວຈຶ່ງເຮັດສະຖິຕິກາຍເປັນຜູ້ຫຼິ້ນທີ່ອາຍຸນ້ອຍທີ່ສຸດອັນດັບທີສອງໃນລາລີກາ ທີ່ໄດ້ລົງສະໜາມໃນຂະນະທີ່ມີອາຍຸ 16 ປີ 9 ເດືອນ ກັບ 25 ມື້. ວິນາທີແລກທີ່ລາວລົງສະໜາມໄປ, ນອກຈາກຄົນວົງໃນແລ້ວ, ບໍ່ມີໃຜເລີຍທີ່ຮູ້ຈັກລາວ. ແຕ່ຫຼັງຈາກຈົບເກມ, ຊື່ຂອງອັນຊູຟາຕິກໍຖືກເວົ້າເຖິງຫຼາຍ, ລວມເຖິງພາບທີ່ເມສຊີເຂົ້າໄປກອດລາວຫຼັງຈົບເກມ. ແລະ ຫາກວ່າການໄດ້ລົງສະໜາມໃນຖານະໂຕສຳຮອງ ຄືຝັນທຳອິດຂອງເດັກຄົນໜຶ່ງ ແລະ ຝັນຕໍ່ມາກໍໄດ້ຖືກເຮັດໃຫ້ແລ້ວ ໄດ້ອີກໜຶ່ງອາທິດຫຼັງຈາກນັ້ນ, ເມື່ອບາເຊໂລນາມີຄິວຕ້ອງອອກໄປເຢືອນໂອຊາຊູນາ ແລະ ຖືກນຳຢູ່ 1 ຕໍ່ 0. ອັນຊູຟາຕິຖືກສົ່ງລົງສະໜາມໃນເຄິ່ງຫຼັງ ແລະ ໃຊ້ເວລາພຽງ 6 ນາທີໃນການຕີສະເໝີໃຫ້ກັບທີມ. ນັ້ນຄືສະຖິຕິໃໝ່ທີ່ຖືກຈາລຶກໄວ້ວ່າ ອັນຊູຟາຕິຄືນັກເຕະທີ່ອາຍຸນ້ອຍທີ່ສຸດຂອງບາເຊໂລນາ ທີ່ຍິງປະຕູໄດ້ໃນສຶກລາລີກາສະເປນ. ນັ້ນຄືຊ່ວງເວລາມະຫັດສະຈັນສຳລັບເດັກຄົນໜຶ່ງທີ່ທາງສະໂມສອນຕ້ອງຂໍອະນຸຍາດທາງຄອບຄົວກ່ອນທີ່ຈະລົງສະໜາມ, ເພາະອາຍຸຂອງລາວຍັງບໍ່ບັນລຸນິຕິພາວະຕາມກົດໝາຍ. ເຖິງວ່າມັນຈະເປັນເກມທີສອງໃນນາມທີມຊຸດໃຫຍ່ເທົ່ານັ້ນ, ແນ່ນອນວ່າສ່ວນໜຶ່ງຂອງໂອກາດທີ່ໄດ້ຮັບ ມັນມາຈາກອາການບາດເຈັບຂອງລຸຍ ຊວາເຣດ, ເມສຊີ ແລະ ເດມເບເລ. ແຕ່ຢ່າງທີ່ເຮົາເຄີຍບອກ, ໃນວົງການບານເຕະ, ຖ້າເຈົ້າມີຄວາມສາມາດຫຼາຍພໍ, ໂອກາດກໍຈະມາຫາເຈົ້າສະເໝີ. ນັບຈາກມື້ນີ້ຕໍ່ໄປ, ບໍ່ມີໃຜຮູ້ອະນາຄົດໄດ້ວ່າມັນຈະເປັນແນວໃດ. ແຕ່ສຳລັບເດັກໜຸ່ມທີ່ມີຊື່ວ່າ ອັນຊູຟາຕິ ທີ່ມີພອນສະຫວັນ ແລະ ຄວາມກ້າຫຼາຍພໍທີ່ຈະສ້າງເສັ້ນທາງຂອງຕົນເອງຂຶ້ນມາ. ບໍ່ແນ່ວ່າບາງທີເຮົາອາດຈະໄດ້ເຫັນບາເຊໂລນາໃນຍຸກຫຼັງຈາກລີໂອເນລ ເມສຊີ ຖືກຂັບເຄື່ອນໂດຍ ອັນຊູຟາຕິ ກໍເປັນໄດ້. ແລະ ນີ້ກໍເປັນພຽງຈຸດເລີ່ມຕົ້ນຂອງນັກເຕະທີ່ມີຊື່ວ່າ ອັນຊູຟາຕິ.